ບາຍດີໝູ່ເພື່ອນ AI ເບິດທຸກຄົນເນາະ. ມື້ນີ້ເຮົາຈະມາເຂົ້າສູ່ AI ທີ່ວ່າມີຢູ່ໃນລະບົບຄອມພິວເຕີເລີຍ ກະຄືໂຕນີ້ເນາະ ຢູ່ໃນຄອມຂອງເບິດທຸກຄົນມີເບິດ ກະຄື Copilot. ໂອເຄເນາະ Copilot ມາຈາກ Microsoft ໂດຍກົງເລີຍເນາະ ເປັນ AI ຂອງ Microsoft ໃຊ້ຟຣີ ແລ້ວກະມີຄວາມໂດດເດັ່ນບໍ່ຕ່າງຈາກ AI ອື່ນໆເລີຍ ແຕ່ວ່າບໍ່ຄ່ອຍເຫັນຜູ້ໃດເອົາມານຳສະເໜີ ກະເລີຍຄິດວ່າຫຼາຍຄົນອາດຈະຍັງບໍ່ເຄີຍໃຊ້ ແລ້ວກະວ່າຊິໃຊ້ຈັ່ງໃດ. ມື້ນີ້ເຮົາມາເບິ່ງໄປນຳກັນເລີຍເນາະ. ເຮົາຢາກມາເຂົ້າໂຕນີ້ກະໄດ້ເດີເນາະ ຢາກມາເຂົ້າອັນຢູ່ Google ກະໄດ້ ແຕ່ວ່າສະດວກກະແມ່ນມາຄລິກໃສ່ ຜູ້ໃດໃຊ້ລະບົບປະຕິບັດການຊິເປັນ Windows 10 Windows 11 ຫຍັງເນາະ ມັນຈະມີໃຫ້ເລີຍເນາະ ຢູ່ທີ່ Taskbar ນີ້ເນາະ ໂຕນີ້ ກົດໃສ່ເລີຍເນາະ. ໂອເຄເນາະ ມັນຈະເຂົ້າສູ່ໜ້າຕ່າງໂຕນີ້ເລີຍ Hey, what's on your mind today ເນາະ ກະເປັນການ greeting ເລີຍເນາະ ມັນສາມາດນຳໃຊ້ໄດ້ແບບແຊັດບອດແບບ AI ຕົວອື່ນໆເລີຍເນາະ ຊິເປັນ ChatGPT ບໍ Gemini ບໍ Grok ບໍ ຫຼືວ່າ Claude ບໍເນາະ ຫຼືວ່າຕົວໄອ້ Perplexity ເນາະ ໂຕນີ້ກະຄ້າຍໆກັນ ໂຕນີ້ແມ່ນມີຄວາມໂດດເດັ່ນໃກ້ຄຽງກັນ. ກ່ອນອື່ນເບິດກະໃຫ້ເຮົາເຂົ້າ login ກ່ອນເນາະ ຢູ່ຂວາມືນີ້ ເຂົ້າ login ດ້ວຍລະບົບບັນຊີຂອງ Google ກະໄດ້ເນາະ ໂຕນີ້. ໂອເຄເນາະ ຫຼັງຈາກທີ່ວ່າເຮົາເຂົ້າມາໃນແຊັດບອດໂຕນີ້ເນາະ ມັນຈະຂຶ້ນໂຕໜ້າຕ່າງໂຕຊື່ອັນອີເມວຂອງເຮົາຮຽບຮ້ອຍແລ້ວເນາະ ກະຄືໂຕ Copilot ນີ້ເນາະ Hey Mithuna, what's on your mind today ເນາະ ມັນຈະບໍ່ເປັນແບບບໍ່ມີຊື່ຄືເກົ່າເນາະ. ສຳລັບແຊັດບອດ ຫຼືວ່າ AI ທົ່ວໄປນີ້ກະຄ້າຍໆກັນເລີຍເນາະ ທາງເບື້ອງຊ້າຍນີ້ກະເປັນໂຕເລີ່ມແຊັດໃໝ່ ເລີ່ມເພຈໃໝ່ ໂຕນີ້ກະແມ່ນລາຍລະອຽດຂອງມັນເນາະ ວ່າເຮົາຈະໃຊ້ໃນການຖາມຕອບອີ່ຫຍັງຈັ່ງໃດເນາະ ໂຕນີ້ແມ່ນຢູ່ເບື້ອງຊ້າຍມືນີ້ເລີຍ ສຳລັບ Copilot ໂຕນີ້. ບັດນີ້ເຮົາມາເບິ່ງ prompt ສຳລັບໃຊ້ກ່ຽວກັບ Copilot ເລີຍເນາະ prompt ສຳລັບໃຊ້ໂຕນີ້ ກະຄືໄດ້ກຽມ prompt ໄວ້ແລ້ວເນາະ ກະຄືຄຳສັ່ງ ຖ້າວ່າຜູ້ໃດສົນໃຈກ່ຽວກັບ prompt ຫຼືວ່າສົນໃຈທີ່ຈະຮຽນເພີ່ມເຕີມ ກະສາມາດຕິດຕໍ່ນຳອາຈານຕື່ມກະໄດ້ເນາະ ເພື່ອເຮົາຈະເຂົ້າໃຈກ່ຽວກັບໂຄງສ້າງຂອງ AI ຕື່ມວ່າມັນເຮັດວຽກຈັ່ງໃດເນາະ ແຕ່ລະຂັ້ນແຕ່ລະຕອນ ຫຼືວ່າກັບໄປເບິ່ງຢູ່ທີ່ບົດທີ 8 ເນາະ ບົດທີ 8 ກັບບົດທີ 9 ນີ້ແຫຼະ ມັນຈະມີ prompt engineer ໂຕນັ້ນເນາະ ກ່ຽວກັບການໃຊ້ prompt ໂຕນີ້ແມ່ນເຮົາສ້າງຂຶ້ນມາເນາະ ໂຕນີ້ແມ່ນກະຄືການເກັບເງິນເນາະ ກະຄື ເຈົ້າເປັນນັກວາງແຜນການເງິນສ່ວນບຸກຄົນເນາະ ໂຕນີ້ເຮົາຢາກໃຫ້ AI ເປັນອີ່ຫຍັງເນາະ ເຮົາກະສັ່ງມັນໄດ້ ກະຄືຊ່ວຍວາງແຜນການເງິນຢ່າງມີປະສິດທິພາບ ໂດຍວິເຄາະຈາກລາຍໄດ້ຕໍ່ເດືອນຈຳນວນ 5 ລ້ານກີບຕໍ່ເດືອນ. ອັນນີ້ສົມມຸດເນາະ ສົມມຸດເນາະ ແທ້ຈິງກະບໍ່ຮອດເນາະ ແລະ ລາຍຈ່າຍສະເລ່ຍນີ້ກະປະມານ 4 ລ້ານກີບຕໍ່ເດືອນເນາະ ລາຍຈ່າຍ ອັນນີ້ປະເມີນໂດຍຄົນທົ່ວໄປເນາະ ຄິດວ່າປະມານນີ້. ລະໜີ້ສິນນີ້ມີບໍ່ເນາະ ໄດ້ຜ່ອນໂທລະສັບບໍ່ ໄດ້ຜ່ອນລົດບໍ່ ຫຼືວ່າຜ່ອນຈ່າຍສິ່ງຕ່າງໆບໍ່ເນາະ. ເປົ້າໝາຍຄືເກັບເງິນໃຫ້ໄດ້ 30 ລ້ານກີບຕໍ່ປີ ພາຍໃນເວລາ 1 ປີ ພ້ອມແນະນຳວິທີການແບ່ງສັດສ່ວນເງິນ ເຊັ່ນ ການໃຊ້ຈ່າຍ, ການເກັບເງິນ ແລະ ເທັກນິກການເພີ່ມລາຍໄດ້. ໂຕນີ້ສາມອັນເນາະ ສິ່ງທີ່ເຮົາຈະເຮັດ ໂດຍສ້າງນິໄສໃນການເກັບເງິນແບບຍືນຍົງ. ໃຫ້ເຮັດຕົວຢ່າງເນາະ ເຮັດຕົວຢ່າງໃຫ້ເປັນຕາຕະລາງໃນການເກັບເງິນແຕ່ລະເດືອນ ສາມາດນຳໄປໃຊ້ໄດ້ແທ້ເນາະ ໃນຊີວິດປະຈຳວັນເນາະ ໂດຍອີງໃສ່ເງິນ 5 ລ້ານນີ້ແຫຼະເນາະ. ສຳລັບຄົນທີ່ມີວິໄນການເງິນເນາະ ເວົ້າບ່ອນເບິດ ສຳລັບຄົນມີວິໄນການເງິນໃນລະດັບກາງ ກ່ຽວກັບການເກັບເງິນ. ໂອເຄ ໂຕນີ້ແມ່ນພຣອມທີ່ເຮົາຈະໃຊ້ໃນການໃຫ້ AI ມັນເຈເນີເຣດມາໃຫ້ ກໍຄືກັອບປີ້ເອົາເລີຍເນາະ ກັອບປີ້. ອາຈານຈະລົງໃສ່ໃຫ້ເດສຄຣິບຊັນເນາະ ຖ້າວ່າຜູ້ໃດຕ້ອງການກໍກັອບປີ້ໄປໃຊ້ໄດ້ ຫຼືວ່າດາວໂຫຼດເອົາໄດ້ເນາະ ຊິເຮັດເປັນເວີດໄວ້ໃຫ້. ໂອເຄ ເຮົາກໍເຂົ້າມາສູ່ໂຄໄພລອດຂອງເຮົານີ້ເນາະ ເຮົາກໍມາຄລິກໃສ່ເມັສເຊັດໂຄໄພລອດເນາະ ໂຕນີ້ ຄອນໂທຣນ V. ໂຄໄພລອດກໍເຂົ້າໃຈພາສາລາວໃນລະດັບໜຶ່ງຄືກັນເນາະ. ໂອເຄ ຫຼັງຈາກນັ້ນເຮົາກໍກົດຊັບມິດເມັສເຊັດເລີຍເນາະ. ຍິນດີທີ່ຈະວາງແຜນການເງິນໃຫ້ເຂົ້າໃກ້ກັບເປົ້າໝາຍ. ມາເບິ່ງແຜນການເງິນທີ່ມີປະສິດທິພາບ, ລາຍໄດ້ 5 ລ້ານກີບຕໍ່ເດືອນ, ລາຍໄດ້ສະເລ່ຍ 4 ລ້ານກີບຕໍ່ເດືອນແບບນີ້. ເປົ້າໝາຍເກັບເງິນກໍຄື 30 ລ້ານໃນ 12 ເດືອນ, ຈະຕ້ອງເກັບເງິນໃຫ້ໄດ້ 2 ລ້ານ 5 ກີບຕໍ່ເດືອນເນາະ. ແນະນຳແບ່ງສັດສ່ວນ 5 ລ້ານ ການໃຊ້ຈ່າຍ ອາຫານ ທີ່ຢູ່ ຄ່ານ້ຳ ຄ່າໄຟ 2 ລ້ານ 5 50 ເປີເຊັນ. ການເກັບເງິນເນາະ ເປັນເປົ້າໝາຍໂຕນີ້ 2 ລ້ານ 5 ໜີ້ສິນເປັນສູນເນາະ. ໂຕນີ້ແມ່ນອັນກຣາຟໃຫ້ ຕົວຢ່າງຕາຕະລາງການເກັບເງິນໃນ 12 ເດືອນເນາະ ກໍຄືເດືອນທີ 1 2 ລ້ານ 5, ເດືອນທີ 2 5 ລ້ານ, ເດືອນທີ 3 7 ລ້ານ 5, 30 ລ້ານ ຂ້າມໄປ ໂອ້ ໃຫ້ໄດ້ເດືອນໜຶ່ງ 2 ລ້ານ 5 ເນາະ ຄັນຊິວ່າລະ. ຮອດເດືອນ 12 ເຮົາກໍຈະໄດ້ 30 ລ້ານ. ແນະນຳການປັບນິໄສ ແລະ ສ້າງລາຍໄດ້ເພີ່ມເນາະ ກໍຄືບັນທຶກລາຍຮັບລາຍຈ່າຍແບບລະອຽດທຸກວັນ, ຕັ້ງບັນຊີການເງິນຕ່າງຫາກ ແລະ ຮັບງານພິເສດຕາມທັກສະ ເຊັ່ນ ຂາຍອອນລາຍ ຟຣີແລນເນາະ. ຄືອາຈານມີທັກສະຄວາມຮູ້ດ້ານໄອທີ ອາຈານກໍສາມາດໄປສອນເພີ່ມໄດ້ເນາະ ເຮັດໃຫ້ເຮົາມີລາຍໄດ້ເພີ່ມໄດ້. ໂຕນີ້ມັນສຳຄັນເນາະ ໂຕບັນທຶກລາຍຈ່າຍລະອຽດແຕ່ລະວັນນີ້ເນາະ. ໂຕນີ້ສຳຄັນຫຼາຍເນາະ ວ່າເຮົາໃຊ້ໄປກັບຫຍັງເນາະ. ຊິມີແອັບບໍ ຫຼືວ່າເຮົາອາດຈະຈົດໃສ່ເຈ້ຍໄວ້ເນາະ ແລ້ວເຮົາຈະຮູ້ວ່າເຮົາໃຊ້ເງິນໄປກັບອີ່ຫຍັງເນາະ. ກໍຄືຕັ້ງບັນຊີເກັບເງິນຕ່າງຫາກ ໂຕນີ້ແມ່ນບໍ່ໃຫ້ຖອນເນາະ ອາດຈະແມ່ນໂອນເຂົ້າໂອໂຕ້ເລີຍກໍເປັນໄປໄດ້. ກະປະມານນີ້ເນາະ. ຖ້າຢາກໃຫ້ຊ່ວຍອອກແບບຕາຕະລາງເພີ່ມເຕີມ ຫຼື ຕິດຕາມຄວາມຄືບໜ້າໄດ້ຜົນ ຂໍໃຫ້ບອກໄດ້ເລີຍເນາະ ມິຖຸນາ. ໂອເຄ ຫຼືເຮົາຢາກຈະໃຊ້ພຣອມເສີມເຂົ້າໄປອີກບໍ່ເນາະ ກະເຮົາກະໃຫ້ ຕອນນີ້ມັນ ເຮົາສາມາດທີ່ຈະສື່ສານແລ້ວ ມັນສາມາດປັບແຕ່ງຕາຕະລາງອີ່ຫຍັງໃຫ້ເຮົາໄດ້ເບິດແລ້ວ. ເຮົາກໍບອກວ່າຊ່ວຍແນະນຳວິທີເນາະ ໃນການຫາລາຍໄດ້ເພີ່ມ ໃນຊ່ອງທາງອອນລາຍ ແລະ ອອບລາຍ. ໂອເຄເນາະ ປຶບ ລອງເບິ່ງເນາະ. AI ມັນກໍຈະຊ່ວຍເຮົາຄິດແນວທາງຫາລາຍໄດ້ທີ່ເຈົ້າສາມາດເລີ່ມໄດ້ທັງອອນລາຍ ແລະ ອອບລາຍ. ມີຫຼາຍຢ່າງເຮັດໄດ້ຈິງ ແລະ ບໍ່ຈຳເປັນຕ້ອງລົງທຶນຫຼາຍ. ການຂາຍອອນລາຍເນາະ ທີໜຶ່ງເລີຍ ຂາຍສິນຄ້າຜ່ານເຟສບຸກ ຕິກຕັອກ ລາຊາດ້າບໍ ຢູ່ບ້ານເຮົາກໍມີແອັບຕ່າງໆແລ້ວເນາະ ດຽວນີ້ເນາະ. ຂາຍສິນຄ້າຜະລິດເອງ ຫຼື ນຳເຂົ້າ ເຊັ່ນ ສິນຄ້າຄວາມງາມ ຂອງກິນ ສິນຄ້າທ້ອງຖິ່ນ ຟຣີແລນເນາະ ຮັບແຕ້ມຮູບບໍ ຮັບອອກແບບໂລໂກ້ ແປພາສາ ພິມວຽກງານ ສ້າງຄອນເທັນເນາະ ກໍຄືອາຈານເຮັດນີ້ແຫຼະເນາະ. ສ້າງຄອນເທັນກໍຄືເຮົາຊິເຮັດໃຫ້ຄວາມຮູ້ບໍເນາະ ລະ ຫຼືວ່າຈະເປັນ ມີຫຼາຍເນາະ ມີຫຼາຍ ມີທັງຢູທູບ ຕິກຕັອກ ເຟສບຸກ ແລ້ວກະໄອຈີເນາະ. ໂຕນີ້ແມ່ນເຮັດບລັອກສ່ວນຕົວກໍໄດ້. ຂາຍຫຼັກສູດອອນລາຍ ກໍຄືອາຈານເຮັດແຫຼະເນາະ ເຮົາມີຫຼັກສູດກັນໂຕໃນການສອນໂຕນີ້ ສາມຫຼັກສູດ. ການຕະຫຼາດຜ່ານແອັບຟີລີເອດເນາະ ໂຕນີ້ກໍຄືບໍ່ຄ່ອຍເຫັນເນາະ ຂອງລາວເຮົາ. ໂຕອອບລາຍນີ້ກໍແມ່ນຂາຍຂອງຢູ່ຂອງກິນນຳໜ້າບ້ານເນາະ ກໍຄືຮັບຈ້າງທັກສະບໍ ອີ່ຫຍັງຕ່າງໆ ຕັດຜົມ ສ້ອມແປງ ຖ່າຍຮູບ ຮັບຈ້າງຂັບລົດ. ດຽວນີ້ມີຫຼາຍເນາະ ມີຫຼາຍ ຊິເປັນກອກກອກບໍເນາະ ຊິເປັນອິນໄດຣເວີບໍ ຊິເປັນຊຽງຫັ້ນບໍເນາະ ຫຼາຍໆອັນເນາະ ເພິ່ນເປີດໂອເປິນໃຫ້ແລ້ວເນາະ. ຫຼັງຈາກເຮົາເລີກວຽກ ເຮົາກໍສາມາດຫາລາຍໄດ້ເສີມໄດ້ເນາະ. ຄິດວ່າເດືອນໜຶ່ງສ່ຳ 2 ລ້ານ ຫຼື 2 ລ້ານ 5 ນີ້ເປັນໄປໄດ້ເດ້ເນາະ. ຖ້າວ່າເຮົາເລີກວຽກປະມານ 4 ໂມງ ຫຼື 5 ໂມງ ແລ້ວເຮົາໄປຕໍ່ຈົນຮອດ 9 ໂມງແລງເນາະ ອາດຈະຂັບ 3 ຊົ່ວໂມງ ຫຼືວ່າ 4 ຊົ່ວໂມງ ຄິດວ່າເປັນໄປໄດ້. ຮັບຈ້າງສອນພິເສດເນາະ ອາຈານເອງກໍຮັບຈ້າງສອນພິເສດໃນໂຕນີ້ເນາະ. ໂຕນີ້ແມ່ນຖືກກັບອາຈານເນາະ ໂຕນີ້ຖືກກັບອາຈານທີ່ວ່າໄປເປັນຄອສແບບ Exclusive ບໍ່ເນາະ ຫຼືວ່າເປັນຄອສແບບທຳມະດາປົກກະຕິ ກໍມີສອນເບສິກຄອມເນາະ ແລ້ວກໍທັງໂຕສ້ອມແປງຫັ້ນ ໂຕສ້ອມແປງ ແລ້ວກໍໂຕ AI ແລ້ວກໍໂຕຍິງແອັດນັ້ນຕື່ມເນາະ ໂຕນີ້. ຕໍ່ມາບາດນີ້ຖ້າສົນໃຈ ສາມາດອ່ານເພີ່ມເຕີມຈາກບົດຄວາມນີ້ເນາະ ມັນມີບົດຄວາມໃຫ້ວ່າເຮົາຈະເຮັດຫຍັງຕື່ມເນາະ ໂຕນີ້ແບ່ງປັນປະສົບການຂອງນັກທຸລະກິດສຳເລັດຜ່ານອອນລາຍ ແລະ ອອບລາຍ ໂຕນີ້ມັນກໍບອກເຮົາລະອຽດເນາະ ໂຕນີ້ຖືວ່າກົດໄລໃຫ້ເລີຍເນາະ. ໂຕນີ້ແມ່ນເຮົາມີຫຍັງເຮົາກໍສາມາດແທັກເຂົ້າຕື່ມໄດ້ເນາະ ສຳລັບເຮົາມີຂໍ້ມູນອີ່ຫຍັງຕ່າງໆ. ໂອເຄເນາະ ມື້ນີ້ແມ່ນ Copilot ເນາະ Copilot ໂຕນີ້ເລີຍເນາະ Copilot ເຊິ່ງເປັນຂອງ Microsoft ເອງເລີຍເນາະ Copilot. ຖ້າວ່າຄລິບນີ້ມີປະໂຫຍດ ແລ້ວກະເຮັດຊ່ວຍໃຫ້ເຮົາເອົາໄປໝູນໃຊ້ໃນທາງການຮຽນການສຶກສາ, ການເຮັດວຽກ ແລ້ວກະນຳໃຊ້ເຂົ້າໃນການເຮັດທຸລະກິດ SME ຫຍັງຕ່າງໆເນາະ, ກໍຂໍໃຫ້ທຸກຄົນເອົາໄປໝູນໃຊ້ໃຫ້ເກີດປະໂຫຍດອັນສູງສຸດ ແລະ ຂໍໃຫ້ທຸກຄົນໂຊກດີ ແລ້ວກະມີຄວາມສຸກໃນການນຳໃຊ້ AI. ຂໍຂອບໃຈ.